ສະບາຍດີທຸກຄົນ, ມື້ນີ້ເຮົາຊິໄປເອົາຮັງນົກທີ່ເຮົາເຫັນຫັ້ນ. ດຽວຊິໄປເບິ່ງ ມັນຊິເປັນຮັງນົກຊະນິດໃດ. ເຫັນຢູ່ດິນທຸກຄົນ, ດຽວໄປເບິ່ງ. ຄັນແມ່ນນົກງາມ ດຽວເຮົາຊິເອົາມາລ້ຽງ ເອົາມາປ້ອນ. ດຽວເຮົາໄປເລີຍ. ຮັງນົກມັນຊິຢູ່ທາງພຸ້ນເນາະ. ເຮົາຊິໄປເບິ່ງວ່າມັນຊິແຕກ ຫຼືວ່າຊິເປັນໂຕໃຫຍ່ເນາະ. ເຮົາຊິໄປຕາມທາງໄປພຸ້ນເລີຍເນາະ. ດຽວເຮົາຍ່າງໄປກາຍປ່ານີ້ແລ້ວກໍຊິຮອດເນາະ. ຮັງນົກຂອງເຮົາຢູ່ແຄມຫ້ວຍ. ຕອນເຮົາມາເລາະປ່າເຫັນເປັນໄຂ່ຢູ່ເນາະ. ເຮົາຊິໄປເບິ່ງຕອນນີ້ ມັນຊິແຕກເປັນໂຕຫຼືຫຍັງ. ດຽວໄປລຸ້ນເບິ່ງເນາະວ່າຊິແຕກເປັນໂຕຫຼືຫຍັງ. ເຮົາເຫັນມັນເປັນມີສອງໂຕ. ດຽວໄປລຸ້ນເບິ່ງ. ພຸ້ນເນາະ ຢູ່ພຸ້ນເນາະ ຮັງນົກຢູ່ແຈ. ເຮົາມາໃກ້ຊິຮອດແລ້ວເນາະ. ດຽວເຮົາຊິໄປເບິ່ງນຳກັນ. ເຮົາກຳລັງຍ່າງໄປເບິ່ງຮັງນົກທີ່ເຮົາເຫັນ ວ່າມັນຊິເປັນນົກຊະນິດໃດ. ໄປມື້ຫັ້ນບໍ່ເຫັນແມ່ມັນເນາະ ເຫັນແຕ່ໄຂ່ມັນ. ເຮົາເກືອບຢຽບຖືກທຸກຄົນ ມັນເຮັດຢູ່ແຄມທາງເລີຍເນາະ. ຮັງນົກເຮັດຢູ່ດິນ ດິນເປັນຕາພັງ ມັນເຮັດ. ໃກ້ຮອດແລ້ວເນາະ ບ່ອນຮັງນົກເຮົາຊິຢູ່ຫັ້ນ. ຕອນນີ້ເຮົາກໍມາຮອດແລ້ວເນາະ ຮັງນົກຈັກຢູ່ ເຫັນແມ່ມັນເນາະທຸກຄົນ ນີ້ ຢູ່ໃນນີ້ເນາະ. ເນາະ ນົກຊະນິດໃດທຸກຄົນ ມີສອງໂຕ. ດຽວເຮົາຊິຈັບອອກມາເບິ່ງ ໃສ່ຮູບອກເບິ່ງທຸກຄົນ. ນີ້ເນາະ ນົກຫຍັງທຸກຄົນ? ນີ້ເນາະ ໂຕໜຶ່ງນ້ອຍ ໂຕໜຶ່ງໃຫຍ່. ໃຜຮູ້ບອກແດ່ເດີ ນົກຊະນິດໃດ. ນົກແຕ້ມປູນບໍ່ທຸກຄົນ? ແຕ້ມປູນດົງບໍ່? ຄືຢູ່. ດຽວເຮົາຊິຈອບເບິ່ງເນາະ ແມ່ນແມ່ມັນແມ່ນນົກຫຍັງ. ດຽວແມ່ມັນກໍມາທຸກຄົນ. ດຽວເຮົາຊິຈອບເບິ່ງ ອັນນີ້ແມ່ນນົກຊະນິດໃດ. ດຽວເຮົາໄປຈອບເບິ່ງແມ່ມັນກ່ອນເນາະ. ເອົາລູກມັນໄວ້ກັບຄືນ. ເຮົາອອກມາແລ້ວເນາະ ດຽວເຮົາຊິເອົາເມືອປ້ອນລູກນົກ. ມາລຸ້ນຕິດຕາມເບິ່ງວ່າມັນຊິໃຫຍ່ຫຼືບໍ່ໃຫຍ່ ໄປປ້ອນ. ຈັກນົກສະລິດໃດ ເລາະປ່າແລ້ວເຫັນ ເຫັນແຕ່ຕອນມັນຍັງເປັນໄຂ່ພຸ້ນເນາະ. ແລ້ວບັດນີ້ເຮົາມາແລ້ວພໍດີມັນແຕກ ພໍດີເອົາເມືອປ້ອນ. ມັນລຸ້ນນຳກັນວ່າເປັນນົກຊະນິດໃດ. ຈົບເຮົາ ຄລິບເຮົາກໍຈົບສ່ຳນີ້ແລ້ວ. ດຽວຊິອັດຄລິບໄວ້ຄລິບໜ້າ.